ເອົາ ສະບາຍດີ ແລະ ສະຫວັດດີ ພີ່ນ້ອງທາງຝັ່ງໄທ ແລະ ຝັ່ງລາວ. ມື້ນີ້ເຮົາຊິມາພາກສຽງຄືເກົ່າ ແລະ ກ່ອນຊິໄປເບິ່ງກໍຢ່າລືມກົດໄລ້ ແລະ ກົດແຊ. ຖ້າຢາກເບິ່ງຄລິບໃໝ່ໆ ກໍຢ່າລືມກົດກະດິ່ງນຳເດີ. ມື້ນີ້ຊິພາພີ່ນ້ອງມາເບິ່ງການເຮັດສວນຜັກຂອງຂ້ອຍເອງ ຢູ່ສວນຄົວນີ້ແຫຼະ ແລະ ມີວິທີການແນວໃດແດ່ ໄປເບິ່ງກັນເລີຍ. ເຮົາມາເລີ່ມເຮັດຂັ້ນຕອນທີໜຶ່ງກັນເລີຍ ກໍຄືການຂຸດ ແລະ ຂຸນດິນໃຫ້ສູງພໍປະມານ. ແລະ ນານທີໜຶ່ງເຮົາກໍຂຸດເປັນທີ່ຮຽບຮ້ອຍ ແລະ ຕໍ່ໄປນີ້ເຮົາມາເບິ່ງນານທີສອງ ແລະ ນານທີສາມກັນຕໍ່ ໄປເບິ່ງກັນເລີຍ. ແລະ ຮອດຕອນນີ້ເບິ່ງລູກກັບເມຍຂອງຂ້ອຍເອງ ຢາກມາຊ່ວຍ ແຕ່ຂ້ອຍບໍ່ຢາກໃຫ້ພວກເພິ່ນຊ່ວຍ ເພາະວ່າມຸດມັດ ພື້ນທີ່ມັນແຄບ ຂ້ອຍເລີຍໄລ່ພວກນາງໄປ. ເພິ່ນວ່າຕົວເອງຢາກຊ່ວຍເຄຍດິນ ຂ້ອຍວ່າຢ່າຟ້າວ ເພາະວ່າເຮົາຂຸດຍັງບໍ່ທັນແລ້ວ ເພາະວ່າຂ້ອຍຢາກເຮັດວ່າໃຫ້ເຮົາຂຸດຄູນດິນແລ້ວເບິດສາມແລ້ວ ຄ່ອຍມາຊ່ວຍ ຄ່ອຍມາເຄຍດິນບາດດຽວເລີຍ ແລ້ວມັນ ແລະ ແລ້ວເຮົາກໍຂຸດນານທີສອງເປັນທີ່ຮຽບຮ້ອຍ ແລະ ເຮົາກໍເລີຍມາຕໍ່ນານທີສາມກັນ ໄປເບິ່ງກັນເລີຍ. ແລະແລ້ວໃນທີ່ສຸດເຮົາກໍຂຸດຄູນດິນເປັນທີ່ຮຽບຮ້ອຍທັງສາມນານ ແລະໃນຕໍ່ໄປນີ້ເຮົາກໍເລີ່ມໄຈ້ຂີ້ຫີນອອກຈາກດິນ ແລະເຄຍດິນໃຫ້ພຽງຕາມທີ່ເຮົາຕ້ອງການ. ໄປເບິ່ງກັນເລີຍ. ແລະດ່ານທີໜຶ່ງເຮົາກໍເຄຍສຳເລັດເປັນທີ່ຮຽບຮ້ອຍ. ເຮົາມາເລີ່ມດ່ານທີສອງກັນ ໄປຕິດຕາມກັນເລີຍ. ແລະດ່ານທີສອງເຮົາກໍປັບດິນສຳເລັດເປັນທີ່ຮຽບຮ້ອຍ. ເຮົາມາຕໍ່ດ່ານສຸດທ້າຍກັນເລີຍ ວ່າຊິເປັນແນວໃດ. ເລີ່ມກັນເລີຍ ໄປເບິ່ງກັນ. ກ່ອນຊິໄປເບິ່ງ ຢ່າລືມກົດໄລ້ ແລະກົດຕິດຕາມຊ່ອງຢູທູບຂອງຂ້າພະເຈົ້າເດີ. ຂໍຂອບໃຈ. ແລະໃນຂະນະນີ້ເຮົາກໍປັບໜ້າດິນເປັນທີ່ຮຽບຮ້ອຍທັງສາມດ່ານ ແລະຂ້າພະເຈົ້າຂໍຈົບຄລິບເປັນພຽງເທົ່ານີ້. ຂໍຂອບໃຈ ແລະຂໍຝາກໃຫ້ທຸກຄົນກົດໄລ້ ກົດຕິດຕາມຄລິບຕໍ່ໄປ. ໄສ້ກອກບາດໜຶ່ງ ແລະນີ້ແມ່ນໜ້າດິນທີ່ເຮົາປັບເປັນທີ່ຮຽບຮ້ອຍ. ມີພຽງສ່ຳນີ້. ສະບາຍດີ ແລະກໍສະຫວັດດີທາງຝັ່ງໄທ ແລະຝັ່ງລາວ. ຂໍຂອບໃຈ.